ເນາະ ເພິ່ນຊິໄດ້ຊື້ນຳ ແລ້ວເພິ່ນກໍມາຕໍ່ລອງເລື່ອງລາຄາ. ເປັນຈັ່ງໃດລະບັດ ເພິ່ນດີນຳຢູ່ບໍ່? ເອີ ກໍເວົ້າກັນ ກໍຕາມອັນນັ້ນ ກໍຕົກລົງກັບເພິ່ນແລ້ວເນາະ ຄືວ່າຈາກເບື້ອງຕົ້ນນະ ເອີ້ນກັນນັ້ນ 60,000 ເນາະ. 60,000 ໂດຍ 60,000. ປະມານນີ້ແຫຼະ ຕະກີ້ ແລ້ວທາງພໍ່ວ່າຢາກໄດ້ອີກເປັນ 55,000. 55,000. ເອີ ແລ້ວບັດນີ້ລະເພິ່ນລະວ່າຊິມາເອົາລົງຫວ່າງຫ້າ ໂດຍ ຫວ່າງຫ້າ ບັດນີ້ແຫຼະ ຂ້ອຍເລີຍເວົ້າເຖິງວ່າ ຄືບ້ານອີ່ຫຍັງລະ ຂ້ອຍເສຍເປັນໃບມອບກຳມະສິດອີ່ຫຍັງຫັ້ນນະ. ໂອ້. ໂອ້. ແຕ່ຂ້ອຍຊິຫຼຸດລົງອີກຢູ່ໃນ 53,000. ໂອ້. ໂດຍ. ແຕ່ໃນສາມມັນນະ ເພື່ອໃຫ້ມັນແລ້ວກັບມັນບ້ານກັບຫຍັງຫັ້ນນະ ເພື່ອໜັງສື ໂດຍ ໂດຍ. ແຕ່ທາງນີ້ຖືວ່າຈ່າຍຊື່ໆ ແລ້ວກະເສຍມັນຍັງແມ່ນຂ້ອຍ. ໂດຍ. ຢູ່ໃນ 53,000. ແມ່ນ. 50,000 ໝ່ອງພວກເຮົາທັງທີມງານໄປເບິ່ງມື້ວານນີ້ພີ່ນ້ອງເນາະ ກໍຖືວ່າເໝາະເຈາະພີ່ນ້ອງເນາະ. ຕອນນີ້ກໍຂາດຢູ່ງົບປະມານ 33,000 ບາດນີ້ພີ່ນ້ອງເນາະ ກໍຖືວ່າ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ມາພົບມາພໍ້ກັນຄືເກົ່າຄືເດີມເນາະ. ຕອນນີ້ກໍຍັງບໍ່ໄດ້ໄປໃສເນາະພີ່ນ້ອງເນາະ ກໍຢູ່ທີ່ກະต๊ອບເນາະ ທາງບ້ານເຮືອນຊານຂອງບ່າວສິງຄືເກົ່າເນາະພີ່ນ້ອງເນາະ. ຕອນນີ້ເຮົາກະຊິເຂົ້າໄປເນາະ ຖາມໄຖ່ເນາະພີ່ນ້ອງເນາະ ທາງເຈົ້າຂອງດິນເນາະພີ່ນ້ອງເນາະ. ພໍດີວ່າທາງພໍ່ລາວມາພໍດີເນາະພີ່ນ້ອງເນາະ ດຽວຊິເຂົ້າໄປຖາມຕໍ່ເລື່ອງໂຄລາຄາເນາະ ຄວາມເປັນມາເນາະ ວ່າຊິໄດ້ບໍ່ເນາະພີ່ນ້ອງເນາະ. ຕອນນີ້ທາງພໍ່ລາວກະມາແລ້ວບາດນີ້ເນາະ. ໂດຍເນາະ ພີ່ນ້ອງເນາະ. ເອົາ ສະບາຍດີເດີເນາະ ທາງນັ້ນເນາະ ສະບາຍດີເນາະ ສະບາຍດີເດີພໍ່ເດີເນາະ ສະບາຍດີ ສະບາຍດີພໍ່. ໂອ້ ຄັກໆໆ. ເຂົ້າລັງ ເຂົ້າລັງ ລັງ ລັງ ດັງເນາະ. ເອີ ໂດຍ ໂດຍ ພີ່ນ້ອງເອີຍເນາະ. ເປັນຈັ່ງໃດ ບ່າວແສນເພິ່ນວ່າຫຍັງກໍມື້ນີ້? ເອີ ເພິ່ນມາເວົ້າເລື່ອງບ່ອນຊິແບ່ງຊິປັນໃຫ້ນ້ອງສິງນີ້ເປັນບ່ອນພັກເຊົາເນາະ ເພິ່ນຊິໄດ້ຊື້ນຳ ແລ້ວເພິ່ນກໍມາຕໍ່ລອງເລື່ອງລາຄາ. ເປັນຈັ່ງໃດລະບັດ ເພິ່ນດີນຳຢູ່ບໍ່? ເອີ ກໍເວົ້າກັນ ກໍຕາມອັນນັ້ນ ກໍຕົກລົງກັບເພິ່ນແລ້ວເນາະ ຄືວ່າຈາກເບື້ອງຕົ້ນນະ ເອີ້ນກັນນັ້ນ 60,000 ເນາະ. 60,000. ໂດຍ 60,000. ປະມານນີ້ແຫຼະ ຕະກີ້ ແລ້ວທາງພໍ່ວ່າຢາກໄດ້ອີກເປັນ 55,000. 55,000. ເອີ ແລ້ວບັດນີ້ລະເພິ່ນລະວ່າຊິມາເອົາລົງຫວ່າງຫ້າ ໂດຍ. ຫວ່າງຫ້າ ບັດນີ້ແຫຼະ ຂ້ອຍເລີຍເວົ້າເຖິງວ່າ ຄືບ້ານອີ່ຫຍັງລະ ຂ້ອຍເສຍເປັນໃບມອບກຳມະສິດອີ່ຫຍັງຫັ້ນນະ. ໂອ້. ໂອ້. ແຕ່ຂ້ອຍຊິຫຼຸດລົງອີກຢູ່ໃນ 53,000. ໂອ້. ໂດຍ. ແຕ່ໃນສາມມັນນະ ເພື່ອໃຫ້ມັນແລ້ວກັບມັນບ້ານກັບຫຍັງຫັ້ນນະ ເພື່ອໜັງສື ໂດຍ ໂດຍ. ແຕ່ທາງນີ້ຖືວ່າຈ່າຍຊື່ໆ ແລ້ວກະເສຍມັນຍັງແມ່ນຂ້ອຍ. ໂດຍ. ຢູ່ໃນ 53,000. ແມ່ນ. 53,000. ແລ້ວເບິດເລີຍ. ເອີ. ເອກະສົງເອກະສານຄືທາງພໍ່ລາວເສຍ. ເອີ ແລ້ວຂ້ອຍເປັນຄົນເສຍເບິດນັ້ນນະ. ທີແລກນະ 60,000 ເນາະ. ແມ່ນ. ແລ້ວກະອີງໃສ່ການຮ້ອງຂໍຂອງເພິ່ນ ເຮົາກະ ຢາກໃຫ້ຢູ່ນຳເນາະ. ເອີ ໂດຍ ຄັນຊິລົງກວ່າຫັ້ນກະຄືເວົ້າຫັ້ນແຫຼະ. ໂດຍ. ຖ້າແຮງເຮົາກະບໍ່ຫຼາຍ. ໂດຍ. ຊ່ອຍສ່ຳຊ່ອຍໄດ້ ຫຼຸດສ່ຳຫຼຸດໄດ້ເນາະ. ໂດຍ ໂດຍ. ອັນນີ້ກໍຖືວ່າເຮົາກໍຖືວ່າຢາກໃຫ້ເພິ່ນມີທີ່ພັກທີ່ເຊົາເນາະ. ແມ່ນ. ຖືວ່າໄດ້ອັນນ່າ ເວົ້າໄດ້ຈາໄດ້ຄຸຍກັນຕົກແຕກແລ້ວພີ່ນ້ອງເອີຍ. ຄືຈາກ 60,000 ກະເປັນ 53,000 ເນາະ. 53,000 ທຸກສິ່ງທຸກຢ່າງ ຄືຝ່າຍທາງ ສົມມຸດວ່າເງິນເຮົາຄົບເບິດນີ້ ຄືເຮົາເປັນຝ່າຍໃຫ້ຊື່ໆເນາະ. ແມ່ນ. ໂດຍ. ເປັນຝ່າຍໃຫ້ ແຕ່ວ່າທາງສະເພາະນີ້ຄືເຄຍເບິດ ທາງຜູ້ຫຼັກຜູ້ໃຫຍ່. ເອີ ແລ້ວຂ້ອຍເປັນຄົນຝ່າຍທີ່ເອົາ ເວົ້າງ່າຍຄືຕົກລົງກັບເພິ່ນເນາະ ຄືໃນລະບຽບບ້ານເຮົາເນາະ ໃນເບື້ອງຕົ້ນ ຖ້າວ່າເພິ່ນລົງມາແທກແລ້ວ ເພິ່ນຊິເອົານີ້ 1,000 ເນາະ. 1,000. ໂດຍ. ຄ່າເພິ່ນລົງມາວັດແທກ. ໂດຍ. ແລະບັດນີ້ຄືເຮົາຕົກລົງກັນ ເພາະວ່າຕອນກ່ອນນະ ຂ້ອຍກໍເຄີຍຂາຍ ແລະຖືວ່າເຮົາແທກກັນລະຫວ່າງຜູ້ຊື້ກັບຜູ້ຂາຍ ສົມມຸດຄືຕົວແທນຂອງໄທເຈົ້ານີ້ມີໃຜຊິເອົາໄປເປັນຕົວແທນ. ໂດຍ. ກໍໄປນຳກັນນັ້ນແຫຼະ. ໂດຍ ໂດຍ. ແຕ່ແລ້ວວ່າໄປເບິ່ງນຳກັນ ຄືວ່າຍາວນີ້ເທົ່າໃດ ກວ້າງເທົ່າໃດ ແລະຂຽນວ່າທິດໃຕ້ທິດຫຍັງ. ໂດຍ. ຈັກແມັດ. ໂດຍ. ທິດເໜືອທິດຫຍັງຈັກແມັດ. ໂອ້ ເອີ ທິດຊອຍຈັກແມັດ ທາງຫຼັງຈັກແມັດເນາະ. ໂດຍ ໂດຍ ໂດຍ. ແລະຂ້ອຍຊິໄດ້ເອົາອັນນັ້ນນະ ຂຶ້ນໄປໃຫ້ທາງພໍ່ບ້ານເພິ່ນຂຽນໃສ່ໃນໃບມອບກຳມະສິດ. ໂດຍ ໂດຍ. ແລະຂ້ອຍຊິໄດ້ໄປເສຍເງິນຢູ່ຫັ້ນ ທັບຫູທັບຕາຫຍັງແລ້ວເບິດ. ບໍ່ ແລ້ວກະ ອັນນ່າ ປາຍຂອງມັນນີ້ຄືຄ່າມິກຄ່າສໍເພິ່ນ ຫຼືວ່າ ໂດຍ ຄ່າທຳນຽມຊະ. ເອີ ທຳນຽມຂອງ ຄ່າທຳນຽມ. ໂດຍ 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 ໂດຍ. ກໍບໍ່ແມ່ນຊິວ່າມີແຕ່ບ້ານນີ້ໃດ. ແມ່ນໆ. ທຸກສິ່ງທຸກຢ່າງທີ່ວ່າຂຶ້ນຢູ່ກັບການຊື້ຂາຍດິນນີ້ ຄືແບບດຽວກັນເບິດ. ມັນກໍອີງຕາມລະບຽບບ້ານໃຜບ້ານມັນ ແມ່ນໆ ວ່າຕ່າງວ່າຜູ້ຊິຕັ້ງຂຶ້ນ ຫຼືຕັ້ງລົງ. ໂດຍ. ແຕ່ມັນກໍເອົາມາສົມທຽບກັນບໍ່ໄດ້ວ່າບ້ານນັ້ນຄືໃນນີ້ ບ້ານນີ້ຄືນັ້ນ. ແມ່ນໆ ມັນເອົາສົມທຽບ ມັນແຕະຕ້ອງເຂົາ. ແມ່ນ. ໂດຍ. ບາງອັນກໍສູງກໍມີ. ແມ່ນ. ບາງອັນກໍຖືວ່າທຳມະດາກໍມີ ແມ່ນ ເນາະ. ແຕ່ວ່າມັນຂຶ້ນຢູ່ກັບເຂດບ້ານຂອງໃຜຂອງລາວ. ໂດຍ ໂດຍ ໂດຍ. ມັນອັນນ່າ ບໍ່ຄືກັນ. ເວົ້າແລ້ວມັນເປັນລະບຽບ ແມ່ນ ຂອງໃຜມັນທີ່ຕັ້ງຂຶ້ນມາ ໂດຍ ໃນບ້ານນັ້ນ. ຂອງມັນຕ້ອງມີ. ຂອງມັນຕ້ອງມີ ວ່າແລ້ວກໍໄດ້. ເວົ້າຢ່າງໜຶ່ງວ່າຮີດ. ຮີດ. ໂດຍ. ເອີ້ນວ່າຮີດໃຊ່ປະ? ໂດຍ. ຊິເວົ້າລະບຽບ ມັນຕ້ອງເວົ້າມາແຕ່ພຸ້ນ ມາແຕ່ເທິງ. ໂດຍ. ຕັ້ງຂຶ້ນມາໃນບ້ານເອີ້ນວ່າຮີດໃຊ່ປະ? ເອົາ ມັນ ເຂົາເຈົ້າຖືກັນມາແນວນີ້ເດ້. ແມ່ນ ມັນຢູ່ໃນພື້ນຖານນັ້ນແຫຼະ. ກໍເລີຍວ່າເຫັນຈິດເຫັນໃຈກັນເນາະ. ໂດຍ. ມີແບ່ງກັນໄປພີ່ນ້ອງເອີຍ. ຄືວ່າແນ່ຫັ້ນແຫຼະ ໂອ້ ຖືວ່າ ໂອ້ ໃຈດີເຕີບເດ້ນີ້ເນາະ. ໂດຍ. ທາງ FC ເພິ່ນກໍຄອມເມັນກັນເຂົ້າມາຢູ່ວ່າ ໂອ້ ຍອມຮັບນ້ຳໃຈທາງສະພໍ່ເພິ່ນເນາະ ວ່າຊັ້ນ. ຢາກໃຫ້ທາງນ້ອງເພິ່ນມີທີ່ຢູ່ທີ່ເຊົາອີ່ຫຼີຫັ້ນນະ. ກໍຄືກັນກັບຢູ່ພັກເຊົາໄປຊີ້ແຫຼະ ເຮົາກໍບໍ່ໄດ້ເກືອນຫ້າມວ່າ ສົມມຸດວ່າເຮົາຊິຖາກຊິທາງບ່ອນນັ້ນບ່ອນນີ້ ບໍ່ໄດ້ເປັນບ່ອນຊົດບ່ອນໂຮມ ເຮົາກໍບໍ່ໄດ້ວ່າຫຍັງ ຄະແນນວ່າບໍ່ໃຫ້ຮົກເປື້ອນເກີນໄປເນາະ. ໂດຍ ໂດຍ. ເພື່ອແຂກທາງໄກໄທທາງອື່ນມາແວ່ມາເຊົາກໍ ເຂົາກໍຊິເຫັນເນາະ. ຄືວ່າ ໂດຍ ເປັນຕາຢູ່ຢູ່ໄດ໋ນີ້ຕິ. ເອີ ແມ່ນ ຄືແຕ່ເຈົ້າມາແຮ່ງກະແຕ່ແຫຼະນີ້ ມັນຫຼາຍແຕ່ລະບ່ອນມານີ້ເນາະ. ໂດຍ. ຜູ້ນັ້ນຖ່າຍ ຜູ້ນີ້ຖ່າຍເນາະ. ຖ່າຍອອກໄປແມ່ນນີ້ ພັດມາເບິ່ງບ່ອນຖ່າຍ ບະ ຄືບໍ່ງາມເດ້ຕິ. ກໍງາມເຈົ້າງາມຂ້ອຍຫັ້ນແຫຼະ ວ່າຊັ້ນຊະນະ. ແນວໃດຈົບແນວໃດງາມກໍຮັກສາເອົາເນາະ. ດິນດອນເຮົາກໍບໍ່ໄດ້ຊົມໃຊ້ຫຍັງ. ວ່າຂໍພັກພາອາໄສກໍຢູ່ໄປນີ້ແຫຼະ ເຮົາກໍຊ່ອຍໄດ້ສ່ຳກຳລັງແຮງເຮົາເນາະ. ຄືວ່າ ໂດຍ ຊ່ອຍໄດ້ຂັ້ນນີ້ກໍຊ່ອຍໄດ້ຂັ້ນນີ້ຫັ້ນນະ. ໂອ້ ອັນນີ້ກໍຄັກແລ້ວພີ່ນ້ອງເອີຍ. ໂດຍ. ດິນດອນຕອນຫຍ້ານີ້ ເພື່ອຊິຫາໄດ້ນີ້ກໍບໍ່ແມ່ນງ່າຍເດ້. ໂອ້. ແມ່ນ. ງ່າຍ ຫຼັກແສນພຸ້ນແຫຼະ ບາງອັນກໍໄດ້. ຫາບໍ່ໄດ້ກໍຄິດເບິ່ງວ່າຂ້ອຍຂາຍຍາມມາ ຍາມມາ ມັນກໍບໍ່ໄດ້ໜ້ອຍປານໃດນະ. ແມ່ນ. ອັນນັ້ນກໍໄດ້ ບັດມັນບໍ່ທັນ ມັນບໍ່ໄດ້ ມັນຈຳເປັນເດ້. ແມ່ນໆ. ໂດຍ ໂດຍ. ກໍມີຄວາມຈຳເປັນຂອງແຕ່ລະຄົນມັນບໍ່ຄືກັນເນາະ. ແມ່ນ. ໃຜກໍບໍ່ເຫັນກັນຂອງ ແມ່ນໆ ຖືກຕ້ອງ ຖືກຕ້ອງ. ເພິ່ນກໍວ່າ ອັນນ່າ ເຈົ້າມີ ຂ້ອຍ ອັນນ່າ ເຈົ້າກໍວ່າຂ້ອຍມີຕິ. ໂດຍ. ຜູ້ໜຶ່ງມີແນວໜຶ່ງ ຜູ້ໜຶ່ງມີແນວໜຶ່ງ ວ່າຊັ້ນຊະ. ໂດຍ ເອົາ ສະບາຍດີ. ອ້າວ ເອົາລະ ເອົາ ໂຕນີ້ຂອງພໍ່ເດີ ໂຕນີ້ເດີ. ໃຊ່. ນົມຂອງລູກເນາະ. ແມ່ນ. ຈັກຄວາມ ຈັກຄວາມ. ເອົາ ລົມກັນຖ້າເດີ ເຈົ້າເດີ. ໂດຍ. ຂ້ອຍໄດ້ໄປຮອດໃສແຫຼະ. ຍັງວ່າຂ້ອຍບໍ່ບອກດອກເນາະ. ຍ້ອນລັດຕັດຕອນແລ້ວ ບັດຜູ້ນີ້ມາເຄິ່ງກາງບັດນີ້ ແມ່ນແລ້ວເຈົ້າ ພີ່ນ້ອງເອີຍເນາະ. ເອີ ມາຮອດໄດ້. ເອົາ ຖືວ່າໄດ້ອັນນັ້ນໄດ້ ພີ່ນ້ອງເອີຍເນາະ. ດິນນະ ພໍ່ຊິຂາຍ ລາວຢູ່ຂາຍແທ້ບໍ່? ຢູ່ທາງລຸ່ມພຸ້ນ ແຕ່ມີທາງເຂົ້າ ເພາະວ່າເປັນທາງທີ່ຖາວອນ ທາງກວ້າງວ່າຊັ້ນໆ. ເພາະວ່າມັນມີທາງໃຫຍ່ເຂົ້າໄດ້ເນາະ ລົດໃຫຍ່ເຂົ້າໄດ້. ເອີ ເພາະວ່າຕົວນັ້ນມັນອອກເປັນໃບອັນນັ້ນແລ້ວ ຮຽບຮ້ອຍວ່າ ໃບຂອບທອງ. ໂດຍ ເອີ ຄືວ່າທາງນະ ກໍຄືທາງໂລດວ່າຊັ້ນຊະ. ໂດຍ ໂດຍ ໂດຍ. ເປັນດິນຂ້ອຍເອງທີ່ຈົ່ງນະ ບໍ່ແມ່ນວ່າດິນຮ່ວມຈາກແດນໃຜມັນ. ສະເພາະຂອງຂ້ອຍ. ເປັນດິນຂອງທາງ ຖ້າວ່າເຂົາມາເຮັດເນາະ ຂ້ອຍກໍຕ້ອງຂໍຈາກເຂົາອີກ ຂໍຈາກເຂົາອີກວ່າເຂົາຕ້ອງໄດ້ຈົ່ງຮ່ວມກັບຂ້ອຍອີກ. ໂດຍ. ເນາະ ເສັ້ນທາງນັ້ນ ເພາະວ່າໃນລະຫວ່າງແດນນີ້ຄືຂ້ອຍເປັນຄົນຈົ່ງກ່ອນ ແຕ່ເຂົາຕ້ອງຈົ່ງຕື່ມ. ຖ້າວ່າພວກນັ້ນໄດ້ກັບມາເຮັດບຸກເບີກ ຫຼືວ່າເຂົາຊິຟື້ນຟູອັນໃດກໍແລ້ວແຕ່ ເພາະເປັນດິນເຂົາ. ແຕ່ວ່າເຈົ້າກັບລາວບໍ່ໄດ້ແມ່ນພີ່ນ້ອງກັນບໍ່ ຫຼືວ່າໃດ? ໃຜ? ເຈົ້າກັບລາວນີ້ ເຈົ້າກັບອ້າຍສິງນີ້. ກະເວົ້າຢ່າງໜຶ່ງກະຄົນຄືພໍ່ແມ່ ແມ່ມັນນະ ມັນເປັນແບບແມ່ນ້າເນາະ. ໂດຍ. ແມ່ນ້າ. ໂດຍ ໂດຍ. ໂດຍ ໂດຍ. ແລະຜູ້ພໍ່ມັນເອົາແຕ່ກ່ອນນັ້ນ ແຕ່ຂ້ອຍເອີ້ນນັ້ນໃນນາມອາ ມາຈາກບ້ານໜອງໄຮເນາະ ອັນນີ້. ຫາກບໍ່ແມ່ນແມ່ໝໍນີ້. ໂດຍ. ແຕ່ວ່າພໍ່ໝໍນີ້ເປັນຄົນເອົາ ແລະ ໂດຍ ໄດ້ລູກສາມຄົນພຸ້ນນະ. ໂອ້. ໂດຍ. ແລ້ວລາວລະຕາຍ ຕາຍແລ້ວບາດນີ້ແລ້ວພໍ່ມັນນີ້ແຫຼະໄປເອົາອັນນ່າ ແມ່ໝໍນີ້ຫັ້ນ ຄົນໄທບ້ານສົມສະໜຸກ ສີວິໄລນີ້. ເອົາ ມາແລ້ວໄດ້ລູກສອງຄົນ. ໂດຍ. ໄດ້ລູກສອງຄົນນີ້ ໝໍນີ້ ໝໍສິງນີ້ກັບໝໍເສືອ. ໂອ້ ມີເສືອກັບສິງ. ສິງກັບເສືອນີ້ແຫຼະ. ຫາກຄືວ່າສິງນີ້ເປັນອ້າຍກົກບໍ່ ຄືເປັນນ້ອງ? ມັນຄົນລະແມ່ເດ້. ເອີ ໂຕໜ້າແມ່ໜຶ່ງ ໝໍແມ່ໂຕຕາຍກ່ອນຫັ້ນແຫຼະ ແມ່ນລູກອາບຽງ ແລ້ວແມ່ນມີໝໍເສິກ ແລ້ວກໍໝໍສັກ ໝໍໄຊ ສາມຄົນ ໝໍນັ້ນແຫຼະ ແລ້ວຕາຍ. ຊື່ກະໂຄ້ງ ແລ້ວມາເອົາຜູ້ນີ້ແຫຼະ ມາເອົາແມ່ໝໍນີ້ແຫຼະ ໄດ້ໝໍນີ້ ໝໍສິງນີ້ກັບໝໍເສືອນີ້. ໂດຍ ໂດຍ. ແລະໄປໄທບາດນີ້ ໄປໄທແລ້ວກະ ບະ ເຫິງເຕີບແລ້ວ ເຮົາກະຈື່ກະພໍຄ່າວໆ ກະຊິປະມານຊ່ຳໝໍນີ້ລະ ຊ່ຳຜູ້ນີ້ເນາະ ມາເນາະ. ແລ້ວໄປພຸ້ນ ໄປພຸ້ນແລ້ວໄປເອົາຜົວໃໝ່. ໂດຍ. ແລ້ວໝໍນັ້ນແຫຼະ ລົບມາແລ້ວມັນກະໄປຕາມພາສາຂອງເຂົາແຫຼະ ທຳອອກທຳງານໄປ ແລ້ວກະໄປໄດ້ເມຍຢູ່ທາງເມືອງທ່າແຂກພຸ້ນ ທາງໜອງບົກພຸ້ນ. ໝໍອ້າຍບໍ່ ຫຼືນ້ອງ ເຮົາກໍຍັງບໍ່ຈື່ຄັກ ໝໍນາ ໝໍເສືອນະ. ໂດຍ. ແລະຫຼັງຈາກນັ້ນແຫຼະ ໝໍນີ້ແຫຼະໄປນຳແມ່ ໄປນຳແມ່ແຫຼະ ຕາມການບອກເລົ່າເນາະ ເຮົາກໍບໍ່ເຫັນໃນສະພາບຊີວິດຄອບຄົວເຂົາ ທີ່ໄດ້ຍິນ ຊິເປັນຄວາມຈິງຫຼືບໍ່ກໍຍັງບໍ່ຮູ້. ໂດຍ ໂດຍ. ແລະມາແລ້ວແຫຼະ ແມ່ເອົາພໍ່ໃໝ່ ແລ້ວມັນບໍ່ຖືກກັບພໍ່ນ້າ. ແລະບັດນີ້ແຫຼະ ເຂົາແລະແຈ້ງຈັບມັນ ພໍ່ນ້ານະ ເຂົາບໍ່ໃຫ້ຢູ່ວ່າຊັ້ນສາ. ແຈ້ງຈັບນີ້ບໍ່ ວ່າຊິນີ້ບໍ່? ແມ່ນ ຈັບຢູ່ພຸ້ນນັ້ນແຫຼະ ເຂົາເລີຍສົ່ງມາພີ້. ໂອ້ ແລະໃຫ້ມຶງນີ້ມາສືບທາວຫາບ່ອນພໍ່ມຶງຢູ່ ຄືຢູ່ຫັ້ນ ບ້ານນັ້ນນັ້ນນັ້ນ. ແລະໝໍກໍໄດ້ຄວາມມາ ແລ້ວກໍໃຫຍ່ແລ້ວ ມັນຄວາມມາບໍ່ແມ່ນ ປະມານຢູ່ ບໍ່ແມ່ນໄດ້ 4 ປີແລ້ວບໍ່ວະ? ແຕ່ມາ ມາແລ້ວກໍມາຢູ່ນຳພໍ່ເບື້ອງຕົ້ນເນາະ ມາຢູ່ນຳພໍ່ແລ້ວ ລາວພັດເອົາເມຍໃໝ່. ໂດຍ. ເອົາຄົນບົວລະພາ ບ່ອນມາບ່ອນດຽວກັນ ເພາະວ່າຕອນນີ້ລາວເຄີຍເປັນທະຫານໜອງບົວນີ້ເດ້. ທະຫານພວກຄໍລາຍນີ້ ແລ້ວເລີຍເອົາເມຍໃໝ່ ບັດນີ້ເມຍໃໝ່ກໍມີລູກ. ໂດຍ. ບັດມັນລົບມານີ້ກະລູກກັບລາວນະກະບັດນີ້. ໂດຍ. ນະ ແລ້ວເຮົາກໍບໍ່ຮູ້ວ່າໃນຊີວິດຄອບຄົວກັນຂອງເຂົານັ້ນນະ ເຮົາກໍບໍ່ໄດ້ຜູກພັນເຖິງຂັ້ນຊິຮູ້ໝໍ້ແກງແລງງ່າຍເນາະ. ໂດຍ ໂດຍ ໂດຍ. ແລ້ວກໍເລີຍບໍ່ຮູ້ວ່າສາເຫດມັນເປັນເພາະຫຍັງທີ່ເຂົາວ່າ ລະຫວ່າງພໍ່ແລະລູກນີ້ເຂົາຈັ່ງຕັດກັນເນາະ ມັນຈັ່ງອອກມາແບບນີ້ເນາະ. ສາເຫດມັນຫັ້ນນະ. ໂດຍ. ແລ້ວກໍເວົ້າງ່າຍໆ ກະລູກຫຼານກໍແມ່ນເນາະ ພີ່ນ້ອງເນາະ. ແລ້ວກໍ ຕາມຄົນມາທາງນັ້ນ ຮັກແພງ. ໂດຍ. ແບ່ງທີ່ແບ່ງທາງຂາຍໃຫ້. ແມ່ນ. ໃນຈຳນວນຊ່ຳທີ່ບ່າວແສນເວົ້າຫັ້ນບໍ່? ແມ່ນໆ. 53,000 ເນາະ. ແມ່ນ. ເອົາ ຊັ້ນດີໃຈນຳເນາະ. ໂດຍ. ມີແຕ່ວ່າຕອນນີ້ທາງບ່າວແສນເພິ່ນກະງົບກະຍັງບໍ່ພໍ ຄືບ່າວແສນວ່າແຫຼະເນາະ. ຖ້າມີຜູ້ຫຼັກຜູ້ໃຫຍ່ຢາກສົມທົບກັນເຂົ້າມາອີກ ກະຍິນດີເປັນສະພານບຸນໃຫ້ ພີ່ນ້ອງເອີຍ. ພໍ່ຊິກັບແລ້ວບໍ່ຊັ້ນ? ຄັນ ໂດຍ ໂດຍ ໂດຍ. ຕາມສະບາຍນະພໍ່. ໂດຍ ໂດຍ ເນາະ ໃຈຫຼາຍເດີພໍ່ເດີເນາະ. ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ. ຂໍແຕ່ຕອນນີ້ແຫຼະເນາະ. ເອົາ. ບໍ່ເຄີຍເບິ່ງຈັກເທື່ອ. ແຕ່ວ່າໄດ້ຢູ່ບໍ່ຊັ້ນ? ໄດ້ຢູ່ບໍ່? ແຕ່ວ່າມັນເຮົາບໍ່ເຫັນຫັ້ນນະ. ຢືນໄປໃກ້ໆຕິລະບໍ່ຈະ. ອັນນັ້ນຈັກວ່າຂີ້ ອັນປັ້ນເຂົ້ານັ້ນວ່າບໍ່ຕາ? ລ້າງມືຢູ່ບໍ່? ໃສ່ຕາສັ້ນບໍ່? ໃສ່ຕາສັ້ນ. ເອົາ ບໍ່ເປັນຫຍັງດອກເນາະ ພີ່ນ້ອງເນາະ ເພາະວ່າແຊວອ້າຍລາວຫັ້ນນະ ແຊວວ່າຄົນຄືເດ້ ບໍ່ຕາຈັ່ງທ້ວງຫັ້ນນະ. ຄືໝໍດູມາຫຍັງບໍ່? ມັນແບບແນມເບິ່ງແລ້ວຊົງລາວໃຫ້ຊີ້ນະ. ແບບມັນຄືຊີ້ນະ. ຄືຢູ່. ຕັ້ງສຳນັກໄວ້ເລີຍ. ເອົ້າ ແບບເຫັນໂຕບິດນະ ກໍຄືໄດ້ຮ້ອຍນະ ຫຍັງກໍຄືຢູ່ ຊື່ລາວນີ້ກໍວ່າ ໄດ້ຮ້ອຍສິງເດ້. ແຕ່ວ່າອາຍຸຈັກປີກໍເຈົ້າ? 27 27. ໂອ້ ອ້າຍປີໜຶ່ງ ອ້າຍປີໜຶ່ງ ອ້າຍປີໜຶ່ງ. ບັດນ້ອງເຈົ້າບໍ່ຊື່ເສືອ ຫຼືວ່າອ້າຍເຈົ້າບໍ່ຊື່ເສືອ? ເອົ້າເນາະ ພໍ່ລາວເວົ້າຢູ່ເນາະ. ແມ່ນ. ເອົ້າ ມີ ວ່າແມ່ນ ຄືວ່າ ໄຊ ສິງເສືອເນາະ ລາວເວົ້າເນາະ. ສະແດງວ່າເຈົ້ານີ້ກະຄືເວົ້າເລັກໆນ້ອຍໆເດ້ນະ ຊ່ຳຜູ້ໃຫຍ່ເພິ່ນບໍ່ເວົ້າໃຫ້ຟັງ ກະຢ້ານວ່າບໍ່ຮູ້ ມີພີ່ມີນ້ອງນີ້ນະ. ແຕ່ບໍ່ຈິດກະຫາຮູ້ເດ້ນີ້. ຫາກະຮູ້ ຫາກະຮູ້ນີ້ໄດ໋. ເພາະວ່າຖາມພໍ່ລາວຄືນີ້ໄດ໋. ຖາມພໍ່ລາວຄືນີ້ດີນະ. ໄຟໂຊລາເຊວ ບ່າວແສນຊື້ມາໃຫ້ເນາະ. ແມ່ນ. ໄດ້ນຳ ກະດີໃຈຢູ່ບໍ່ທີ່ເຫັນຜູ້ຄົນມາແວ່ຊິອ້າຍ? ດີໃຈຢູ່. ດີໃຈຢູ່ເນາະ ບໍ່ໄດ້ຮູ້ສຶກຢ້ານສຶກຫຍັງບໍ່? ຮະ? ບໍ່ໄດ້ຮູ້ສຶກຢ້ານ. ບໍ່ໄດ້ຢ້ານ ແຮງດີໃຈແລ້ວວ່າ ທີ່ວ່າມີ ອົບອຸ່ນຂຶ້ນເນາະ. ຄົນມານັ່ງ ບໍ່ເຄີຍມີແບບນີ້ເນາະອ້າຍເນາະ. ທາງຊາວບ້ານຊາວເມືອງເພິ່ນກະບໍ່ໄດ້ວ່າຊັ້ນວ່າຊີ້ບໍ່ ທີ່ເຫັນຊຸມເຮົາມາຊີ້ນະ? ບໍ່ໄດ້ວ່າຫຍັງດອກ. ເພິ່ນແຮ່ງດີໃຈນຳເນາະ. ຊາວບ້ານຊອດນັ້ນຊຳນາວ່າໄດ້ກໍໄດ້. ກະໂຕເຈົ້າເອງກະບໍ່ໄດ້ອຸກໃຈຫຍັງຕິເນາະ. ຖາມກ່ອນແຫຼະບໍ່ຕາ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງລູກເລື່ອງເມຍກໍໄດ້ຍິນຄ່າວໆແລ້ວໃນຄລິບບ່າວແສນເນາະ. ມີບໍ່ຊັ້ນ? ຈະມີເມຍບໍ່? ເອົ້າ ແຕ່ວ່າຫົວຂໍ້ຊື່ບໍ່ຊັ້ນ? ເລື່ອງລູກເລື່ອງເມຍ ເອີຍ ຄລິບບ່າວໂອລິ ຄລິບບ່າວໂອລິ ແມ່ນບໍ່? ຄລິບບ່າວໂອລິເນາະ ທີ່ຖາມເຈົ້າເລື່ອງເມຍເນາະ. ແຕ່ວ່າເຈົ້າບໍ່ໄດ້ມີເມຍບໍ່? ຍັງ ເພາະວ່າ ທາງອ້າຍເພິ່ນສົ່ງໃຫ້ເບິ່ງເນາະ ຄລິບເບົາອີ່ຫຼີ ພີ່ນ້ອງເອີຍ ແມ່ນ ແຕ່ວ່າກ່ຽວກັບແມ່ເມຍມານີ້ແຫຼະ ຍັງໂສດຢູ່ ຍັງໂສດຢູ່ ຢາກໄດ້ຢູ່ບໍ່ລະ? ຫື? ວ່ານີ້ແຫຼະເນາະ ຈັກ ເພາະວ່າເຮົາເອງກໍຍັງຊ່ຳນີ້ເນາະອ້າຍເນາະ ຍັງບໍ່ທັນໄດ້ອັນນ່າ ຊິໃຫ້ໃຜມາລຳບາກນຳ ຄືເວົ້າແດ່ແຫຼະ ຖ້າເບິ່ງໃນຄວາມເປັນຈິງພີ່ນ້ອງເອີຍ ຕອນນີ້ປັດຈຸບັນນີ້ກໍຖືວ່າ ໂອ້ ເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນີ້ກໍ ໂອ້ ດີໃຈນຳພີ່ນ້ອງເອີຍ ຍຸງຄົບຂ້ອຍນຳເດ້ເນາະ ຢູ່ບໍ່ ເຈົ້າວ່າຈູບຢາກັນຍຸງນີ້ ໂອ້ ເອີ ນີ້ຂ້ອຍແນ່ນີ້ນະ ໂພດໂພແທ້ ມີຍຸງເນາະ ໄອ້ສິງນະລ້ຽງໄວ້ນີ້ ເນາະ ລ້ຽງຍຸງໄວ້ນີ້ ເພາະວ່າຕາມປ່າຕາມດົງເດ້ ຮະ ບໍ່ແມ່ນເດ້ ບໍ່ແມ່ນຍຸງເຈົ້າລ້ຽງບໍ່? ມັນແມ່ນບໍ່? ປົກກະຕິນີ້ບໍ່ມີຜູ້ລ້ຽງໄວ້ບໍ່ຫຼາຍປານນີ້ນະນີ້ ຍອມເປີດເຜີຍແລ້ວ ອ້າຍສິງຜິດກັບເມຍແນ່ເລີຍວ່າຊັ້ນ ກໍເລີຍເຂົ້າໃຈວ່າ ມີເມຍ ເອີ ກໍເລີຍວ່າລາວເລີກກັບເມຍ ແລ້ວເມຍໄລ່ໜີມາ ຂອງຜູ້ຂຽນ ຜິດກັບເມຍວ່າຊັ້ນເນາະ ສະແດງວ່າຍັງບໍ່ທັນມີເນາະ ເອີ ມີເມຍແລ້ວເນາະ ໂອ້ຍ ລາວກໍຍັງໂສດຢູ່ ລາວກໍໄດ້ ຂ້ອຍຢູ່ວ່າຕົວມັນອ່ານຜິດບໍ່ ກັບແມ່ລ້ຽງ ຮະ ໂອ້ຍ ຂ້ອຍອ່ານຜິດອີ່ຫຼີຊັ້ນ ໂອ້ຍເນາະ ກັບແມ່ລ້ຽງ ຈິງເລີຍນີ້ ດຽວກັບເມຍ ເຫັນຢູ່ບໍ່ ເຫັນຢູ່ບໍ່ນີ້ ໃສ່ຕາສັ້ນບໍ່ ໃສ່ຕາສັ້ນ ແລ້ວກໍບໍ່ຄ່ອຍຈື່ປານໃດເນາະ ເຈົ້າຈັກຢູ່ແມ່ນໃຜ? ເຄີຍເຫັນຢູ່ບໍ່? ຂ້ອຍໄດ້ສາຈື່ຢູ່ບໍ່? ຈື່ຢູ່ ໃຜກໍ ຊື່ຫຍັງ? ແຕ່ວ່າຈຳຊື່ບໍ່ໄດ້ ໂອ້ ຈຳຊື່ບໍ່ໄດ້ ຈື່ແຕ່ໜ້າເນາະ ອໍ ເພາະວ່າລາວກໍ ນີ້ບ່າວຈິດເນາະ ຂ້ອຍບ່າວຕ້າ ນີ້ບ່າວອັນ ສາລີ ບ່າວສາລີເນາະ ເນາະ ກໍໄດ້ເຫັນແລ້ວພີ່ນ້ອງເອີຍເນາະ ເພາະວ່າເຫັນແຕ່ໃນຊ່ອງເຂົາບ່າວແສນ ເຂົາມື້ວານນີ້ເຂົາເອື້ອຍບຸນເອື້ອຍຫຍັງເນາະ ເຂົາມາຫຼາຍຄົນຢູ່ ນີ້ແຫຼະ ໄດ້ຍິນຂ່າວ ຍິນຂ່າວວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຊື້ທີ່ຊື້ທາງໃຫ້ກໍດີໃຈນຳຊີ້ນະ ເພາະວ່າອ້າຍລາວກໍຢູ່ແບບນີ້ ແລ້ວກໍຢູ່ເຝົ້າສວນອ້ອຍບໍ່? ເພິ່ນໃຫ້ເປັນເດືອນບໍ່ ຫຼືແນວໃດ? ເດືອນໜຶ່ງ 700,000 ປາຍ ເດືອນໜຶ່ງ 700,000 ປາຍ ໜ້າທີ່ຂອງເຝົ້າສວນອ້ອຍນີ້ເຮັດຫຍັງແດ່? ເຝົ້າເບິ່ງງົວ ເຝົ້າງົວ ແຕ່ວ່າເລື່ອງຫຍ້າຫຸ່ນນຳນີ້ບໍ່ໄດ້ເຮັດຫຍັງມັນເນາະ ບໍ່ໄດ້ເຮັດ ມີໜ້າທີ່ເຮົານີ້ ທໍ່ຍາມງົວເຂົາໄປກິນອ້ອຍ ແມ່ນ ສ້ອມແຊມຮົ້ວເດ້ ແມ່ນໜ້າທີ່ເຮົາບໍ່? ຈ້າງ ໂອ້ ຈ້າງ ເພິ່ນຈ້າງຕ່າງຫາກ ຈ້າງຕ່າງຫາກ ຖ້າວ່າເຈົ້າເຮັດນີ້ ເພິ່ນກໍຈ່າຍເງິນຕ່າງຫາກ ໂຕສ້ອມແຊມຮົ້ວ ແມ່ນ ເອົາ ແຕ່ວ່າໂຕເຝົ້າຕາມຈຸດນີ້ແມ່ນເດືອນໜຶ່ງ 700,000 ແມ່ນ ພັນກວ່າບາດພີ່ນ້ອງເນາະ ໃດ ມັນໄປເບິດແລ້ວບໍ່ ມັນກິນຂ້ອຍຈົນໂຄດໂຕດມື້ກີ້ນີ້ເນາະ ໄດ້ອີ່ມແລ້ວເຂົ້ານະ ຄືອີ່ມໄວແທ້ ກິນແລ້ວບໍ່? ກິນເຂົ້າແລ້ວບໍ່? ເອົ້າ ຊັ້ນບໍ່ຕາເອີຍ ກິນແຕ່ເຊົ້າລາວວ່າ ມື້ເຊົ້ານີ້ລາວວ່າກິນຕົ້ມໝີ່ລາວວ່າ ກິນຕົ້ມໝີ່ ຕົ້ມໝີ່ ຊັ້ນແລ້ວກໍຫາກິນເຂົ້າກິນນ້ຳເດີອ້າຍເດີ ແຕ່ວ່າມີຢູ່ບໍ່ ແນວກິນມີຢູ່ບໍ່? ນັ້ນແຫຼະ ນີ້ກໍບໍ່ໄດ້ສັ່ງຊື້ເນາະ ມີແຕ່ວ່າເລື່ອງຜົມກໍຢ່າວ່າບ່າວຕ້າກ້າວກ່າຍນູ່ນນີ້ນັ້ນດອກພີ່ນ້ອງເນາະ ແຕ່ວ່າເຮົາຕັດບໍ່ໄດ້ແລ້ວກໍບໍ່ເປັນຫຍັງ ແມ່ນ ຕັດ ເພາະວ່າບາງທີມັນກະເກີດຈາກທຳມະຊາດໄດ້ ໂຕທີ່ມັນ ແມ່ນ ກ້ອນ ຜົມກ້ອນເດ້ ເພາະວ່າບາງທ່ານກໍວ່າເປັນຜົມຜີຊໍ້ເນາະ ເກີດຈາກວ່າບໍ່ໄດ້ສະ ແລ້ວກໍບໍ່ໄດ້ຫວີວ່າຊັ້ນ ແມ່ນ ຈາກ FC ເພິ່ນວ່າເນາະ ແມ່ນ ແຕ່ວ່າຖາມໄຖ່ທາງອ້າຍ ທາງບ່າວສິງເພິ່ນແລ້ວ ເພິ່ນວ່າຫວີຢູ່ ສະຢູ່ເນາະ ແຕ່ກ່ອນກໍບໍ່ໄດ້ ແຕ່ກ່ອນກໍເປັນບໍ່? ແຕ່ກ່ອນແຕ່ກີ້ນະ ເຄີຍເປັນຈັກເທື່ອໄດ໋? ບໍ່ໄດ້ເປັນ ຫາກໍ ຮະ? ຫາກໍມາເປັນ ຫາກໍມາເປັນ ເປັນທໍ່ຜົມ ຊ່ວງຜົມຍາວນີ້ເນາະ ຫຼືວ່າເຈົ້າຜົມຍາວປຶບ ເຈົ້າເລີ່ມຈົ່ງຜົມ ເຈົ້າໃສ່ໝວກຊີ້ແຫຼະ ມັນບໍ່ມີທາງໄປບ່ອນງອນ ແລ້ວມັນກວນເຂົ້າກັນ ບໍ່ຈັກ ເອົ້າ ມັນຊິຍ້ອຍລົງມາກໍບໍ່ໄດ້ເດ້ ມັນຄາໝວກ ຍາມນອນເຈົ້າກໍປົດຢູ່ບໍ່? ປົດ ໂອ້ ຫຼືວ່າໝວກນີ້ໃສ່ເປັນບາງເວລາບໍ່? ເປັນບາງເວລາ ໂອ້ ຊຸມໃສ່ຕະຫຼອດນີ້ກໍບໍ່ໄດ້ເດ້ ເວລາອາບນ້ຳໄດ້ແລ້ວກໍປົດອອກເນາະ ປົດອອກ ເພາະວ່າ ແລ້ວກໍສະຜົມ ແຕ່ວ່າມັນບໍ່ຈຳເປັນອີ່ຫຼີ ເຮົາບໍ່ໄດ້ອອກແດດອອກຫຍັງ ກໍເຮົາບໍ່ໃສ່ຕະຫຼອດກໍໄດ້ ມັນຊິເຮັດໃຫ້ຜົມເຮົາ ແລ້ວກໍໜັງຫົວເຮົານີ້ ມັນນີ້ໄດ້ ມັນບໍ່ໄດ້ຮັບແສງແດດ ຫຼືວ່ານູ່ນນີ້ນັ້ນ ມັນອົບເກີນໄປຊີ້ນະ ປັນສາເຫດໃຫ້ຜົມເຮົາໂລ້ນເຮົາຫຍັງເນາະ. ແມ່ນໆ ເອົ້າ ມີແຕ່ແນວນັ້ນແຫຼະອ້າຍເອີຍເນາະ. ພຸ້ນແຫຼະ ເອົາໄວ້ພົບໄວ້ພໍ້ກັບບ່າວຕ້າໃນຄລິບຕໍ່ໄປ ເພາະວ່າຄລິບນີ້ກໍເວລານາທີມັນຍາວແລ້ວພີ່ນ້ອງເນາະ. ຫາກວ່າຖາມຍັງບໍ່ຄັກບໍ່ແນ່ ຍັງບໍ່ທົ່ວບໍ່ເຖິງຈັ່ງໃດກໍຂໍໂທດຂໍອະໄພ ພີ່ນ້ອງເນາະ. ກໍຕໍ່ກັນເລີຍເນາະ ກໍມີເນາະ FC ຫຼາຍທ່ານເນາະ ພີ່ນ້ອງເນາະ ກໍໃຫ້ຄວາມສົນໃຈເນາະ. ແຕ່ເຮົາກໍຖາມເນາະ ພີ່ນ້ອງເນາະ ຖາມໄຖ່ແລ້ວເນາະ ເລື່ອງລາຄົງລາຄາເນາະ ທີ່ລົກທີ່ດິນຂອງບ່າວສິງເນາະ ທັງຕາພໍ່ລາວເນາະ ເຈົ້າຂອງພໍ່ທີ່ດິນເນາະ ພີ່ນ້ອງເນາະ ແລ້ວກໍລົດໃຫ້ແລ້ວເນາະ ພີ່ນ້ອງເນາະ. ຈາກລາຄາເລີ່ມຕົ້ນເນາະ 60,000 ພີ່ນ້ອງເນາະ ທາງພໍ່ລາວກໍລົດໃຫ້ເຫຼືອ 53,000 ເນາະ. ເລື່ອງເອກະສົງເອກະສານເນາະ ຈ້ຳຕອກຈ້ຳຕາແລ່ນເບິດທຸກຢ່າງເນາະ ທາງພໍ່ລາວກໍເຮັດເອງເນາະ ພີ່ນ້ອງເນາະ. ຄືທາງເຮົານີ້ກໍຄືຈ່າຍແຄ່ 53,000 ບາດນີ້ພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາກໍມີຢູ່ງົບຢູ່ນຳບ່າວແສນເນາະ ພີ່ນ້ອງ ຕອນນີ້ກໍມີແລ້ວເນາະ 20,000 ເນາະ ຂາດຢູ່ປະມານ 33,000 ບາດນີ້ພີ່ນ້ອງເອີຍເນາະ. ບໍ່ຮອດ 40,000 ບາດນີ້ພີ່ນ້ອງເອີຍເນາະ. ຈັ່ງໃດກໍລໍລຸ້ນນຳກັນເນາະ. ກໍມີ FC ເນາະ ພີ່ນ້ອງເນາະ ເພິ່ນຄອມເມັນມາໃຫ້ບ່າວສິງເພິ່ນເກັບເສື້ອຜອກເສື້ອຜ້າພັບໄວ້ເດີວ່າຊັ້ນເນາະ. ເສື້ອຜ້າອັນນັ້ນເດ້ບ່າວສິງ ຂ້າງຫຼັງເຈົ້າເດີ. ເຈົ້າກໍເກັບກັບພັບໄວ້ເນາະ. ກິນເຂົ້າກິນນ້ຳເຮົາກໍລ້າງແລ້ວກໍເກັບໄວ້ເນາະ. ຄືທາງບ່າວສິງລາວກໍເກັບມ້ຽນຢູ່ເດ້ພີ່ນ້ອງເນາະ ລ້າງຖ້ວຍລ້າງບ່ວງແລ້ວກໍພັບໄວ້ ປົກກະຕິລາວເນາະ ເກັບມ້ຽນຮຽບຮ້ອຍແລ້ວປານນີ້. ແຕ່ວ່າ FC ເພິ່ນກໍເປັນຫ່ວງເນາະ ເລື່ອງແນວຢູ່ແນວກິນເນາະ ພີ່ນ້ອງເອີຍເນາະ. ຈັ່ງໃດກໍລໍລຸ້ນນຳກັນເນາະ ເລື່ອງລົກເລື່ອງດິນເນາະ. ຈັ່ງໃດເຮົາກະດີໃຈນຳບັດນີ້ພີ່ນ້ອງເນາະ. ຖ້າວ່າບໍ່ມີງົບຕໍ່ເນາະພີ່ນ້ອງເນາະ ເຮົາກະຊິໄດ້ຊອກຫາໃໝ່ເນາະພີ່ນ້ອງເນາະ. ແຕ່ວ່າຕອນນີ້ເນາະພີ່ນ້ອງເນາະ ເຮົາກະຖາມສົມທົບກັນໄດ້ເນາະພີ່ນ້ອງເນາະ ລໍງົບປະມານເນາະ ທາງຜູ້ໃຫຍ່ໃຈດີເນາະ ຫຼືວ່າຈະເປັນທາງໃດກໍໄດ້ພີ່ນ້ອງເນາະ ໄວ້ເນື້ອເຊື່ອໃຈທາງໃດເນາະ ຢູທູບເບີທ່ານໃດເນາະ ກໍໄດ້ເນາະພີ່ນ້ອງເນາະ ວ່າໄວ້ເນື້ອເຊື່ອໃຈທາງບ່າວສາລີເນາະ ກໍຍິນດີເນາະພີ່ນ້ອງເນາະ ເປັນສະພານບຸນໃຫ້ເນາະ ຊື້ຕົງຊື້ດິນໃຫ້ບ່າວສິງພີ່ນ້ອງເອີຍເນາະ. ຕອນນີ້ເຮົາກະຊິໄດ້ຂໍຈົບຄລິບກ່ອນບາດນີ້ພີ່ນ້ອງ ເພາະເວລາມັນກະຍືດຍາວພໍສົມຄວນແລ້ວເນາະພີ່ນ້ອງເນາະ. ຕອນນີ້ກະຝົນກໍຮູ້ສຶກວ່າມັນຈະລິນປົກໆແປັກແລ້ວພີ່ນ້ອງເນາະ. ນີ້ກໍໃຫ້ທາງບ່າວສິງລາວກິນເຂົ້າກິນນ້ຳຊະກ່ອນເນາະ. ຊິກິນເຂົ້າບໍ່ບັດນີ້? ກິນບໍ່? ຍັງບໍ່ທັນຢາກ. ບໍ່ວ່າຊິກິນມື້ລະເທື່ອຄືເກົ່າຢູ່. ກິນມື້ລະສອງເທື່ອກໍດັບບໍ່ໄດ້ບໍ່? ຕອນແລງພຸ້ນລະ. ຕອນແລງເນາະ. ມື້ເຊົ້ານີ້ກິນຢູ່ບໍ່ມື້ເຊົ້ານີ້? ມື້ເຊົ້າ. ເອີ ມື້ເຊົ້ານີ້ກິນຢູ່. ຢ່າເພີ່ມຂຶ້ນກິນອີກກໍໄດ້ເນາະ ເພາະວ່າກິນສອງເທື່ອເລີຍກໍໄດ້ເນາະ ຕອນເຊົ້າກັບຕອນແລງກໍໄດ້ ຄັນວ່າບໍ່ຢາກກໍດີກໍໄດ້ເນາະ. ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເນາະ ດີອົກດີໃຈເນາະພີ່ນ້ອງເນາະ ທີ່ວ່າ ຄັນວ່າໄດ້ດິນຢູ່ໝໍ້ເຈາະຢູ່ຫັ້ນກໍດີໃຈແລ້ວເນາະພີ່ນ້ອງເນາະ. ແຕ່ວ່າເຈັບເປັນອຸ່ນໆເນາະ ກະທາງສະພໍ່ລາວກະຊິໄດ້ເຕັ້ນແລ່ນເນາະ ແຕ່ວ່າເພິ່ນມາຢ້ຽມມາຢາມ ເພິ່ນກະຊິໄດ້ຊື້ຢົງຊື້ຢາໃຫ້ພີ່ນ້ອງເນາະ ເພື່ອພາຍພາກໜ້ານະ ອະນາຄົດຂ້າງໜ້າເນາະພີ່ນ້ອງເນາະ ເຮົາກະບໍ່ຮູ້ເນາະ. ແຕ່ວ່າເຮົາຢູ່ໄກຜູ້ຄົນເນາະ ສົມມຸດວ່າຢູ່ຜູ້ດຽວເນາະພີ່ນ້ອງເນາະ ຢູ່ຜູ້ດຽວ ຢູ່ໄກໝູ່ ຊິຢູ່ປ່າຢູ່ດອນຊີ້ເນາະພີ່ນ້ອງ. ບາງເທື່ອເຈັບເປັນອຸ່ນໆມາເນາະ ເວົ້າແນມທາງຕາບໍ່ເຫັນພີ່ນ້ອງເນາະ. ບາງເທື່ອເຮົາກະຍາກລຳບາກແດ່ເນາະພີ່ນ້ອງເນາະ. ຖ້າວ່າມີຜູ້ຄົນຢູ່ນຳເນາະ ຢູ່ໝູ່ບ້ານໃກ້ໆເນາະ ເຮືອນໃກ້ໆພີ່ນ້ອງເນາະ ເຮົາກະພໍໄດ້ເອີ້ນຫາເອີ້ນໃຊ້ເພິ່ນໄດ້ເນາະ ຫຼືວ່າເອີ້ນຄວາມຊ່ວຍເຫຼືອໄດ້ເນາະພີ່ນ້ອງເນາະ. ກໍນຳກັບພີ່ນ້ອງເນາະ ພີ່ນ້ອງເນາະ ກະຖືວ່າໝໍ້ເຈາະພີ່ນ້ອງເນາະ ດິນທີ່ວ່າທາງທີມງານເນາະ ຫຼືວ່າທາງພໍ່ລາວ ໝ່ອງພໍ່ເຮົາ ທາງທີມງານໄປເບິ່ງມື້ວານນີ້ພີ່ນ້ອງເນາະ ກໍຖືວ່າໝໍ້ເຈາະພີ່ນ້ອງເນາະ. ຕອນນີ້ກໍຂາດຢູ່ງົບປະມານ 33,000 ບາດນີ້ພີ່ນ້ອງເນາະ ກໍຖືວ່າມາໄດ້ເຄິ່ງທາງເນາະ ຖືວ່າບໍ່ເຄິ່ງທາງເນາະ. ກໍລໍລຸ້ນນຳກັນເນາະພີ່ນ້ອງເນາະ ຖ້າວ່າມີງົບທາງໃດເນາະ ກໍມາແຈ້ງເນາະ ນຳບ່າວສິງໄດ້ເນາະພີ່ນ້ອງເນາະ. ທາງບ່າວສິງກໍຊິໄດ້ມີດິນດອນຢູ່ເນາະ ທີ່ດິນຂອງເຈົ້າຂອງຢູ່ເນາະພີ່ນ້ອງເນາະ. ເປັນທີ່ເປັນທາງມື້ໃດເນາະ ກໍລໍລຸ້ນນຳກັນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍສູ້ໆເນາະບ່າວສິງເນາະ. ພີ່ນ້ອງເນາະ ເອົາ ຈັ່ງໃດກໍຕິດຕາມນຳກັນເນາະ ພີ່ນ້ອງເນາະ ຄລິບຕໍ່ໄປ ພີ່ນ້ອງເນາະ ເວລາມັນກໍຍືດຍາວພໍສົມຄວນແລ້ວເນາະ ເອົາ ສະບາຍດີເດີເນາະ ສະບາຍດີເນາະ ບ່າວຊິງ ບາດນີ້ ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຕົວລຳລາໄປແລ້ວບາດນີ້ ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບໄປກ່ອນແລ້ວເນາະ ຜິດພາດປະການໃດເນາະ ພີ່ນ້ອງເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຄຳເວົ້າຄຳຈາໃດເນາະ ພີ່ນ້ອງເນາະ ເວົ້າບໍ່ມ່ວນໜົນຫູເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ ຝາກພໍ່ແມ່ພີ່ນ້ອງເປັນກຳລັງແຮງໃຈໃຫ້ແດ່ເດີເນາະ ຝາກກົດໄລກົດແຊເນາະ ກົດຕິດຕາມ ແລະ ສິ່ງສຳຄັນນະ ກໍບໍ່ກົດຂ້າມໂຄສະນານະ ພີ່ນ້ອງເນາະ ເພື່ອເປັນກຳລັງແຮງໃຈໃຫ້ບ່າວສາລີເຮັດຄລິບຕໍ່ໄປນະ ພີ່ນ້ອງເນາະ ກ່ອນອື່ນກະຖ້າວ່າມີງົບປະມານນະ ພີ່ນ້ອງເນາະ ກະຍິນດີເນາະ ຜູ້ລະ 10 ຜູ້ລະ 20 ເນາະ ຜູ້ໃດຕື່ມເນາະ ສົມທົບກັນເນາະ ພີ່ນ້ອງເນາະ ຊື້ດິນຊື້ດອນໃຫ້ບ່າວຊິງ ພີ່ນ້ອງເນາະ ພີ່ນ້ອງເນາະ ທາງບ່າວສາລີກະຍິນດີເນາະ ເປັນສະພານບຸນໃຫ້ເດີເນາະ ຖ້າວ່າໄວ້ເນື້ອເຊື່ອໃຈຝັ່ງໃດເນາະ ຊ່ອງທາງໃດເນາະ ກະແຮ່ງດີເນາະ ພີ່ນ້ອງເນາະ ເພາະວ່າສາລີກະເຫັນໃຈເນາະ ຢາກຊ່ວຍຢາກຊ່ອຍທາງບ່າວຊິງເນາະ ພີ່ນ້ອງເນາະ ທາງບ່າວຊິງແລ້ວກໍຢູ່ກະຕ໊ອບຜູ້ດຽວເນາະ ພີ່ນ້ອງເນາະ ຢາກໃຫ້ຢູ່ໃກ້ທາງສະພໍ່ເນາະ ເຈົ້າຂອງທີ່ດິນ ພີ່ນ້ອງເນາະ ພີ່ນ້ອງເນາະ ຫຼາຍກະມາ ເວລາກໍຍືດຍາວເນາະ ພີ່ນ້ອງເນາະ ກັບຄຳວ່າສະບາຍດີເດີ ສະບາຍດີ ພີ່ນ້ອງເອີຍເນາະ.